ອື້ອຍຕຸກເຈົ້າບໍ່ໄດ້ມາບໍ່? ຫຶ? ຄ່າດອງ 3 ລ້ານ. ຄ່າດອງ 3 ລ້ານ ແມ່ນຊະບໍ່? ແມ່ນ. ໃຜເວົ້າ? ເວົ້າກັນໃໝ່. ຮະ? ເວົ້າກັນໃໝ່. ເວົ້າເຫິງເທົ່າໃດ? ເວົ້າຝາກວັນຫຍັງວະ? ໃຜມາເວົ້າ? ທາງພີ່ເວົ້າເອງ ຄ່າດອງ. ໂອ້ ຊິເອົາແຄ່ 3 ລ້ານ? ແມ່ນ 3 ລ້ານ 5. 3 ລ້ານ 5 ຄ່າດອງ ຫຼືເງິນຂັນຂໍ? ເວົ້າໄປເລື້ອຍໆ ເຈົ້ານີ້ ຄ່າດອງຍັງມາຊິຖືກແທ້ 3 ລ້ານ ຄືມາໜ້າດຳ 3 ລ້ານກີບໜຶ່ງ ຈ່ອຍດຳກະດອກກະເດຍແທ້ອັນນີ້. ໂອ້ຍ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ສະພາບເຈົ້າຂອງເຫັນກໍຕົກໃຈເດ້ ແບບຈ່ອຍດຳຂະໜາດເລີຍຕອນນີ້ ຄືເມື່ອຍ ຍາມເຮັດໄຮ່ເຮັດນາລະ. ຫາກໍສັງເກດເບິ່ງ ຂວດແຕກຢູ່ນີ້ ເພິ່ນຄືມາຖິ້ມໃນນີ້ເນາະ. ກໍມາພົບມາພໍ້ກັບບ່າວລາວວ່າເພິ່ນຄືເກົ່າຄືເດີມເພີ່ມເຕີມ. ມື້ນີ້ກໍເຂົ້າມາພີ້ແຫຼະ ສຳພາດ ມາສອບຖາມທາງນ້ອງຕິກ ພີ່ນ້ອງເອີຍ. ຫຼັງຈາກທີ່ເນາະ ຫຼາຍຄູ່ຫຼາຍຄົນກໍຕິດຕາມສະຖານະການນ້ອງແຕ່ກັບນ້ອງຕຸກຕອນນີ້ເນາະ. ນ້ອງຕຸກກໍມື້ອື່ນນີ້ ຊິມີການສູ່ຂໍນ້ອງຕຸກມື້ອື່ນນີ້ເດີພີ່ນ້ອງເດີ. ມີການສູ່ຂໍນ້ອງຕຸກ ແຕ່ວ່າທາງນີ້ກໍຍັງບໍ່ທັນໄດ້ພ້ອມພີສັງຢູ່ເນາະ ຈັກຊິເອົາຈັ່ງໃດ ຈັກຊິໄປຂໍກັນຢູ່ໃສຫັ້ນນະ. ເພາະວ່າບາງຄົນກໍວ່າຊິໄປຂໍຢູ່ເຮືອນເພິ່ນເນາະ ທຸກກໍເຮືອນເພິ່ນ ມີກໍເຮືອນເພິ່ນຫັ້ນນະ ຫຼືວ່າເຮືອນຫຼັງນ້ອຍກໍເຮືອນເພິ່ນ ແລ້ວຊິເມືອພຸ້ນ. ຄືທາງນ້ອງແຕ່ເພິ່ນກໍວ່າ ບາງທີກໍວ່າຊິຢູ່ເຮືອນລຸງເຮືອນປ້າເພິ່ນ ເພາະວ່າຈັກຊິເອົາແນວໃດພີ່ນ້ອງເອີຍເນາະ. ໄປຟັງນ້ອງຕິກເພິ່ນເວົ້ານຳກັນເນາະ. ແຊບຢູ່ບໍ່ນ້ອງຕິກ? ແຊບ. ຖືໄມ້ແດ່. ສະບາຍດີແດ່ ສະບາຍດີ. ໂດຍ ສະບາຍດີ. ສະບາຍດີປ້າລຸງ. ເອື້ອຍແຕ່ຈະໄປໃສ? ໄປໜູ. ໄປຊີໜູ ແມ່ນຊະບໍ່? ໄດ້ຍິນເພິ່ນເວົ້າ. ໄປອີ່ຫຍັງຊີໜູ? ໄປຫຼິ້ນ. ໄປຫາໃຜ? ຈັກ. ໃຫ້ເວົ້າຄວາມຈິງເດີ ຄັນໂຕໃດບໍ່ຈິງກໍບໍ່ໃຫ້ເວົ້າໄດ໋. ຄືບໍ່ໄດ້ໄປນຳຊະ? ເອື້ອຍບໍ່ໄດ້ຊວນໄປນຳບໍ່? ເພິ່ນຊິໄປຊື້ເຄື່ອງ. ອັນນີ້ນະ ຂວດອີ່ຫຍັງນ້ອງຕິກ? ເພິ່ນມາທັບແຕ່ເຫິງແລ້ວບໍ່? ຂວດເບຍ. ເພິ່ນມາຖິ້ມແຕ່ເຫິງແລ້ວບໍ່? ແມ່ນ. ເພິ່ນຄືມາຖິ້ມໃນນີ້ເນາະ. ຈັກ. ຕຽມພ້ອມອີ່ຫຍັງແລ້ວບໍ່ ມື້ນີ້ ມື້ອື່ນຊິສູ່ຂໍເອື້ອຍເຈົ້ານະ? ຈັກແລ້ວ ຍັງບໍ່ໄດ້ຕຽມ. ເອື້ອຍຕຸກເຈົ້າບໍ່ໄດ້ມາບໍ່? ຫຶ? ຄ່າດອງ 3 ລ້ານ. ຄ່າດອງ 3 ລ້ານ ແມ່ນຊະບໍ່? ແມ່ນ. ໃຜເວົ້າ? ເວົ້າກັນໃໝ່. ຮະ? ເວົ້າກັນໃໝ່. ເວົ້າເຫິງເທົ່າໃດ? ເວົ້າຝາກວັນຫຍັງວະ? ໃຜມາເວົ້າ? ທາງພີ່ເວົ້າເອງ ຄ່າດອງ. ໂອ້ ຊິເອົາແຄ່ 3 ລ້ານ? ແມ່ນ 3 ລ້ານ 5. 3 ລ້ານ 5 ຄ່າດອງ ຫຼືເງິນຂັນຂໍ? ເວົ້າໄປເລື້ອຍໆ ເຈົ້ານີ້ ຄ່າດອງຍັງມາຊິຖືກແທ້ 3 ລ້ານ 3 ລ້ານກີບໜຶ່ງ. ໝັ້ນໃຈບໍ່ວ່າ 3 ລ້ານ 5 ນະ? ແມ່ນ. ເອົາ ພີ່ນ້ອງເອີຍ ດ່ວນໆ ວ່າຊັ້ນ. ນ້ອງຕິກເວົ້າອອກມາແລ້ວ ຄ່າດອງເອື້ອຍຕຸກເພິ່ນນະ 3 ລ້ານ 5 ວ່າຊັ້ນ. ມີງົວນຳບໍ່? ມີແຕ່ໝູ ບໍ່ມີງົວ. ມີແຕ່ໝູ. ຄຳເດ້ຈັກບາດ? ບໍ່ມີຄຳ. ບໍ່ມີຄຳອີກ. ໃຜເວົ້າ ນ້ອງຕິກຈັ່ງໄດ້ຍິນ? ໂທເວົ້າກັນ. ໂອ້ ໂທລົມກັນແລ້ວ. ເພິ່ນໂທລົມກັນ ຫຼືວ່າໂທໄກ່ເກ່ຍກັນເນາະ. ແບບເພິ່ນຕົກລົງກັນໄວ້ຫັ້ນນະ ພີ່ນ້ອງເອີຍ. ໜ້າຊິເປັນຈັ່ງຊັ້ນ ເວົ້າກັນໄວ້ແລ້ວຫັ້ນນະ ເວົ້າກັນໄວ້ຄ່າວໆວ່າ 3 ລ້ານ 5 ວ່າຊັ້ນ. ພ້ອມແຕ່ງເລີຍບໍ່? ຈັກແຫຼະ. ພ້ອມສູ່ຂໍເລີຍ ຕ້ອງແຕ່ງເລີຍ. ຈັກແຫຼະ. ແນະ ໃຜເວົ້າກັບໃຜຊະ? ແບບເລີຍ ແຕ່ງເລີຍ ຈະຂໍ. ແມ່ເຈົ້າມາຕາມແມ່ນອີ່ຫຼີຊະບໍ່? ແມ່ນ. ຫາເດ ລ່າສຸດກະແມ່ນ້ອງຕິກ ບັດນີ້ແມ່ໃໝ່ຫັ້ນແຫຼະ ພີ່ເອີຍ ມາຕາມພໍ່ຈ່ອຍເພິ່ນກັບຄືນເມືອ. ແຕ່ວ່າພໍ່ຈ່ອຍຊິເມືອຢູ່ບໍ່ບັດນີ້? ບໍ່. ບໍ່ເມືອຊ້ຳ. ອ້າວ ເປັນໃດຄືບໍ່ເມືອ? ຈັກນຳເພິ່ນ. ນ້ອງຕິກຄິດວ່າແນວໃດ ຍັງໃຫ້ເມືອຢູ່ບໍ່? ກໍບໍ່ຢາກໃຫ້ເມືອອີກ. ເອົາ ບໍ່ສົງສານແມ່ບໍ່? ໃຫ້ເພິ່ນເບິ່ງນ້ອງ. ອໍ ກໍເອົານ້ອງມານຳເຮີ້ຍ. ເພິ່ນມາກັບໃຜ ແມ່ອຸ່ນເຈົ້ານະ? ມາຄົນດຽວ. ລາວຂີ່ລົດຫຍັງມາ? ລົດສາຍທາງ. ເອີ ຂີ່ລົດສາຍທາງ. ລາວບໍ່ໄດ້ຂີ່ລົດຈັກມາບໍ່? ບໍ່ ເພິ່ນຂີ່ລົດຈັກບໍ່ເປັນ. ຕອນນີ້ລາວຢູ່ໃສ ແມ່ອຸ່ນເຈົ້ານະ? ເມືອແລ້ວ. ເອີ ມາຂໍເງິນນຳພໍ່ 500,000. ຂໍເງິນນຳພໍ່ຈ່ອຍເຈົ້າ? ພໍ່ຈ່ອຍໃຫ້ຢູ່ບໍ່? ໃຫ້ເງິນຄ່າລົດເມືອບໍ່? ແມ່ນ. ລ່າສຸດພີ່ນ້ອງເອີຍ ເມຍກັບມາຕາມຜົວບາດນີ້ ຫຼັງຈາກທີ່ວ່າຜົວເພິ່ນອອກມາອອກຄລິບວ່າ ແມ່ເຖົ້າກັບເມຍໄລ່ໜີ ແຕ່ທາງເມຍນະກັບມາຕາມແລ້ວບາດນີ້ເນາະ ກໍຄືຍັງຮັກຍັງມັກ ຍັງຮັກຍັງແພງຜົວຢູ່ ຫຼືວ່າຈັ່ງໃດ ບໍ່ມີຜູ້ພາເຮັດໄຮ່ເຮັດນາບໍ ແລ້ວມາຕາມຜົວບໍ ອັນນີ້ກໍບໍ່ຮູ້ຄືກັນ ຕາມທີ່ເຮົາໄດ້ຍິນຂ່າວມາຈັ່ງຊັ້ນເນາະ ນ້ອງຕຸກ ນ້ອງຕິກ. ແມ່ນ. ມື້ອື່ນນີ້ຊິກິນຫຍັງ ມື້ອື່ນນີ້? ຮະ? ກິນຫຍັງ? ເພິ່ນເອົາໝູມາສົ່ງແລ້ວບໍ່? ຍັງ ຕອນແລງບໍ? ເອີ ຍັງບໍ່ໄດ້ໂທຄຸຍນຳ. ຕອນແລງພຸ້ນຊິເອົາໝູມາສົ່ງກໍດີ. ຢ້ານນີ້ ຕຸກກໍມາພ້ອມໝູ. ນ້ອງຕຸກນະ ບໍ່ທັນໄດ້ມາບໍ່ຕອນນີ້? ຍັງ. ຊິມາຕອນແລງ? ມາພ້ອມໝູ. ມາພ້ອມໝູອີກ. ຊິຂີ່ໝູມາບໍ່ ຫຼືຈັ່ງໃດ? ຈັກ. ກິນເຂົ້າກັບຫຍັງມື້ນີ້? ກິນກັບໝີ່. ເອົາໝີ່ມາແບ່ງພັນໄມ້ແລ້ວກໍ ຟັງ ບ່າວລາວຊິຖາມນີ້ ເວົ້າອີ່ຫຼີ ໃຫ້ເວົ້າຄວາມຈິງເດີ ຢ່າມາທຽດຕົວະບ່າວລາວເດ້. ເອື້ອຍເຈົ້ານະມີຜູ້ບ່າວອີ່ຫຼີຊະບໍ່? ແມ່ນ. ຮະ? ແມ່ນ. ເອື້ອຍແຕ່ຫັ້ນໃດ? ແມ່ນ. ເອົາອີກແລ້ວບາດນີ້ ຜູ້ບ່າວຢູ່ໃສຫະ? ຢູ່ບ້ານເອື້ອຍແດງ. ອໍ ເຫັນເຂົາໄປຫາກັນບໍ່? ເຂົາໄປນຳກັນບໍ່? ຄຸຍກັນນຳ. ຄຸຍທາງໂທລະສັບ. ແມ່ນ. ເຂົາຊິເອົາກັນອີ່ຫຼີບໍ່? ແມ່ນ. ເອີ ຄັນເຂົາເອົາກັນອີ່ຫຼີ ມັນກໍເປັນເລື່ອງຂອງເຂົາ ພີ່ນ້ອງເອີຍເນາະ ເພາະວ່າຕ່າງຄົນກໍຕ່າງໂສດແຫຼະນະ ມັນກໍເປັນສິດຂອງ ເທິງຜູ້ບ່າວເພິ່ນກໍດີໄດ໋. ດີບໍ່? ດີແບບໃດນ້ອງຕິກ? ດີແຮງເລີຍ. ດີຈັ່ງໃດ? ດີ ເອົາເບິ່ງຍົກຕົວຢ່າງດູ ເຂົາດີແບບໃດ? ເຂົາສະແດງໂຕແນວໃດ? ແພງນ້ອງ. ອໍ ຢາກໄດ້ນ້ອງໄປຢູ່ນຳ. ອໍ ແພງນ້ອງ ແພງນ້ອງຂອງນ້ອງແຕແມ່ນບໍ່? ແມ່ນ. ຄືແພງພວກນ້ອງໆເນາະ. ເຄີຍເຫັນໜ້າເຂົາຢູ່ບໍ່? ເຫັນແຕ່ໂທລະສັບ. ໂອ້ ຍັງບໍ່ທັນເຫັນຕົວຈິງ? ຍັງ. ແນ່ ເພິ່ນວ່າເພິ່ນຊິມາຫຼິ້ນຢູ່. ຍັງບໍ່ເຫັນຕົວຈິງ ຄືໝັ້ນໃຈວ່າດີແທ້ຊະ? ດີ ຄວາມດີ. ດີວ່າຊັ້ນ. ອ່ະ ດີກະດີ ຄົນເຮົານີ້ ເອົາ ໝາຊິກິນຂະໜົມເຈົ້າ ເອົາມາໄວ້. ຢາກໃຫ້ຮູ້ວ່າດີຄັກດີແນ່ກໍຕ້ອງສຶກສານິໄສໃຈຄໍນຳກັນກ່ອນ ຢູ່ນຳກັນກ່ອນ ພີ່ນ້ອງເອີຍເນາະ. ແລກໆມັນກໍດີເບິດນັ້ນແຫຼະ ໃຜກໍດີ ບໍ່ຄ່ອຍມີລາຍໃຫ້ກັນເຫັນດອກ ແລກໆນະ ພີ່ນ້ອງເອີຍ. ເຂົາກໍຍັງຮັກຍັງແພງກັນ ຢູ່ນຳກັນໄປດົນໆ ມັນເປັນເລື່ອງທຳມະຊາດດອກອັນນີ້. ຖ້າຄົນມັນຊິດີ ມັນກໍດີໄປຕະຫຼອດຫັ້ນແຫຼະ ດີສະເໝີຕົ້ນສະເໝີປາຍ. ແຕ່ວ່າລ່າສຸດນີ້ ພໍ່ກັບແມ່ເພິ່ນນີ້ກະ ຄືວ່າທາງພໍ່ນີ້ກະວ່າມີຜູ້ສາວໃໝ່ແລ້ວ ໄວຄັກ ອັນນີ້ກະນີ້ແມ່ນບໍ່ນ້ອງຕິກ? ແມ່ນ. ຫັ້ນ ກໍເລີຍບໍ່ຢາກກັບໄປນຳອັນເມຍເກົ່າເພິ່ນ. ແຕ່ກໍດີໄດ໋ ເມຍຂອງອັນອ້າຍຈ່ອຍນະ ເມຍເກົ່າເພິ່ນນີ້ແຫຼະວ່າ ແບບວ່າເຂົາຕົບເຂົາແຕ່ງເອົາຜົວຫັ້ນນະ ພີ່ນ້ອງເອີຍ. ຄືອ້າຍຈ່ອຍລາວກໍເວົ້າໃນຄລິບຫັ້ນແຫຼະວ່າ ລາວເສຍເງິນ ລາວເສຍປະມານເທົ່າໃດແຫຼະ 3 ລ້ານບໍ່ ຫຼືເທົ່າໃດແຫຼະ ແບບໄປແຕ່ງເຂົາຫັ້ນນະ ຄົນນີ້ ແມ່ນ ຄືຕົວຫຍັງປະມານນີ້ແຫຼະ. ທີ່ເຫຼືອກໍມີແຕ່ເມຍ ທາງຝ່າຍເມຍອອກເບິດຫັ້ນນະ. ລູກ ທັງລູກ. ນ້ອງຕິກກໍເຄີຍໄປຕິເຮືອນນັ້ນແມ່ໃໝ່? ເຄີຍ. ຫຼັງໃຫຍ່ບໍ່? ເຮືອນໃໝ່. ເຮືອນໃໝ່. ເພິ່ນຍັງຢູ່ນຳແມ່ນຳພໍ່ເພິ່ນບໍ່? ແມ່ນ ເຮືອນແມ່ພໍ່ເພິ່ນກໍຢູ່ໃກ້ໆກັນ. ບ່າວລາກໍບໍ່ໄດ້ເຫັນນ້ອງແລ້ວອີກບໍ່ດົນ. ຮະ? ອີກບໍ່ດົນກໍບ່າວລາກໍບໍ່ໄດ້ເຫັນນ້ອງແຫຼະ. ຊິໄປໃສຈັ່ງບໍ່ເຫັນ? ຄືດົງ. ໂອ້ຍ ປານເຈົ້າຊິໄປຢູ່ດົງຕະຫຼອດນີ້. ອ້າວ ດົນເຕີບແລ້ວ. ຊິບໍ່ມາບໍ່? ມາ. ໄປຢູ່ດົງວ່າຊິບໍ່ໂຕດຳກວ່ານີ້ບໍ່? ເຮົາກໍຢູ່ແຕ່ໃນເຮືອນຕິ. ຫື? ນ້ອງໄປເບິ່ງນ້ຳຕົກ. ມີນ້ຳຕົກອີກຢູ່ດົງນະ? ບ່າວໄປບໍ່? ໂອ້ ຢາກໄປເນາະ. ເຄີຍໄປຈັກເທື່ອແລ້ວ? ຍັງ. ຍັງບໍ່ເຄີຍເຫັນ. ມີແຕ່ພໍ່. ພໍ່ເວົ້າສູ່ຟັງວ່າມີນ້ຳຕົກ. ແມ່ນ. ຟັງໆ ບ່າວລາວຊິຖາມນ້ອງແຕ້ເດີ ລະຫວ່າງແມ່ຄົນເກົ່າກັບແມ່ຄົນດຽວນີ້ນີ້ ນ້ອງຕຸກ ນ້ອງຕິກ ແມ່ເວົ້າໄປຮອດນ້ອງແຕ້ແຫຼະ ນ້ອງຕິກຊິເລືອກໃຜ ລະຫວ່າງແມ່ຄົນທີ່ພໍ່ຈ້ອຍນີ້ປະມາ ກັບແມ່ຄົນທີ່ພໍ່ຈ້ອຍນີ້ກຳລັງຊິເອົາຕອນນີ້? ເອົາແມ່ຄົນໃດ? ຄົນຊິເອົາຕອນນີ້. ເປັນແນວໃດ ເພິ່ນດີສ່ຳບໍ່ນີ້? ແມ່ນ. ເພິ່ນບໍ່ເຄີຍຮ້າຍພວກນ້ອງບໍ່? ດີແຮງບໍ່? ດີສ່ຳໃດ? ດີສຸດໃນໂລກເລີຍ. ດີທີ່ສຸດໃນໂລກ. ປາດເຈີຍ ນ້ອງເອີຍ ເຄີຍໄປເຫັນເຮືອນເພິ່ນແລ້ວບໍ່? ຍັງບໍ່ໄດ້ເຄີຍໄປ. ເພິ່ນຢູ່ໃນຫ້ອງພັກ. ເພິ່ນຢູ່ໃນຫ້ອງພັກ. ອັນນີ້ກໍຊິເປັນຄວາມຄິດຄວາມເຫັນຂອງ ເຮືອນເພິ່ນຢູ່ໃນດົງເຂດ ແລ້ວເພິ່ນມາເຮັດວຽກເຊໂນ. ອ່ະ ກໍຖ້າເບິ່ງ ຖ້າລຸ້ນນຳກັນພີ່ນ້ອງເອີຍ ມື້ອື່ນພຸ້ນແຫຼະຈັ່ງຊິຮູ້ວ່າ ຄ່າສິນສອດທອງໝັ້ນນ້ອງຕຸກເທົ່າໃດກັນແນ່ເນາະ ຊິທັງເຖົ້າທັງແກ່ເພິ່ນຊິຕົກລົງກັນເວົ້າກັນຈັ່ງໃດ ກະຖ້າເບິ່ງນຳກັນພີ່ນ້ອງເອີຍ ຖ້າລຸ້ນນຳກັນ. ຄືຕອນນີ້ກະເພິ່ນກໍໄດ້ ເອື້ອຍເຈົ້າຊິກັບມານີ້ ຈັກ ບໍ່ໄດ້ໂທຕາມກັນບໍ່? ລອງຖາມຈັກລະເບີດເອົາໂທລະສັບໄປເບິດສອງເຄື່ອງ. ອ້າວ ໃຊ້ໂທລະສັບນ້ອງເດຊະ? ຄືວ່າມີເຄື່ອງໃຜເຄື່ອງມັນ. ຈັກຜູ້ໃດເອົາໄວ້ ບໍ່ຮູ້ເລີຍ. ເມື່ອຄືນນີ້ປະໄວ້ຕີນບ່ອນນອນເອື້ອຍແຕ້ ໄປຫາບັດນີ້ບໍ່ເຫັນ. ໄປຫາບໍ່ເຫັນ ມີແຕ່ອ້າຍແຫຼະເອົາໄປ. ອ້າຍເຈົ້ານະບໍ່? ໄປທາງໃດແຫຼະດຽວນີ້ອ້າຍເຈົ້ານະ? ຢູ່ເຮືອນ. ອ້າຍອີ່ຫຍັງເກາະ ຊື່ໃດເກາະ ລືມຊື່. ອ້າຍໂອຍ. ປຸຍ? ອ້າຍໂອຍ. ໂອຍ ໂອຍນີ້ບໍ່? ແມ່ນ. ແບບຕີເຈັບ ຫຼືວ່າຢິກເຈັບແລ້ວໂອຍແບບນີ້ບໍ່? ຄາງໂອຍແລ້ວເນາະ. ໂອເຄພີ່ນ້ອງເອີຍ ບາງທີ FC ເພິ່ນກໍຊິມາຄອມເມັນວ່າ ເດັກນ້ອຍນະ ເຂົາຊິເວົ້າຄວາມຈິງ ເຂົາບໍ່ເຄີຍຕົວະພີ່ນ້ອງເອີຍ ເວົ້າຫຍັງເຂົາຊິເວົ້າຄວາມຈິງ. ແຕ່ບາງທີເຮົາກໍຊິບໍ່ໄປເຊື່ອເບິດເດີພີ່ນ້ອງເດີ ເພາະວ່າບາງທີເຂົາກໍຮູ້ມາບໍ່ເບິດຫັ້ນນະ ເລື່ອງຂອງເລື່ອງມັນເປັນແນວໃດ ເວົ້າຄວາມຈິງບໍ່ຈິງກໍຍັງບໍ່ຮູ້ເນາະ ນ້ອງຕິກ. ຄິດວ່າຈິງເບິດບໍ່ທີ່ເວົ້າມານີ້? ຈິງ. ຫຶ ອ້າວ ຈັກແນວໃດບາດນີ້ ທີ່ເວົ້າຂໍ້ມູນມານີ້ທັງເບິດນີ້ແມ່ນວ່າເລື່ອງຈິງບໍ່ ຫຼືວ່າເວົ້າໄປມົ້ວໆຊື່ໆ ຕາມທີ່ຮູ້ມາຊື່ໆ? ທີ່ບ່າວຖາມນີ້ຄືກໍລະນີວ່າ ຄ່າດອງນ້ອງຕຸກນີ້ ນ້ອງຕິກເວົ້າວ່າ 3 ລ້ານ 5 ບາດນີ້ ເວົ້າຈິງ. ຄ່າດອງ ວ່ານ້ອງແຕ້ນີ້ມີຜູ້ບ່າວທາງບ້ານນ້ອງແດງນີ້ ເລື່ອງຈິງບໍ່ ຫຼືວ່າເວົ້າໄປມົ້ວໆຊື່ ໆ? ເລື່ອງຈິງ. ເລື່ອງຈິງ. ອ່ະ ມັນກໍເປັນສິດຂອງນ້ອງພີ່ນ້ອງເອີຍ ເພາະວ່ານ້ອງເພິ່ນເປັນຄົນໂສດເນາະ ມັກຜູ້ໃດກໍໄດ້ ຄຸຍໃຜກໍໄດ້ຫັ້ນນະ. ມີບໍ່ມີມັນກໍເປັນເລື່ອງທຳມະຊາດຢູ່ແລ້ວຂອງຄົນໂສດຫັ້ນນະເນາະ. ໂອເຄ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ້າວ່າມີໂອກາດໄດ້ເຈີທາງອັນອ້າຍຈອຍ ເພິ່ນກໍຊິໄປສຳພາດເພິ່ນຫັ້ນນະເນາະ. ເພິ່ນຢູ່ເຮືອນ. ເຮືອນໃສ? ເຮືອນ ໄອເດຍບໍ່? ອໍ ໂອເຄ ໂອເຄ ເອົາ ສະບາຍດີນ້ອງຕິກ. ໂດຍ ສະບາຍດີ. ສະບາຍດີ.